ຈະໄດ້ຊ່າງຈັນ ບາກນີ້ລົງອີກ ຮະ? ໄວ້ແລ້ວ ບາກບ່າເສົານະ. ມັນຂຸດມັນແຂງແລ້ວເດ້ ຂຸດບໍ່ໄດ້. ບໍ່ໄດ້ຂຸດບໍ່ຊະ? ລາວວ່າຢາກບາກເອົາ ລາວວ່າ ບາກບ່າ ບາກບ່ານີ້ ບ່າເສົາ ແມ່ນ ບາກເສົາໄມ້ພຸ້ນແລ້ວ. ບໍ່ ເສົາໄມ້ບໍ່ຄັກນະ ຕ້ອງຂຸດເນາະວ່າ ມັນບໍ່ຄັກ. ບາກຕົວນີ້ ເຈົ້າຊິ ໃຊ່ ໂອ້ ເບິ່ງແດ່ ເອີ ຕູນ ມັນເປັນໃດອາຈານ? ຕຶງເຢິງ ມຸມນີ້ນີ້ແຮງສູງກວ່າຕົວນັ້ນບາດນີ້ ບໍ່ຈັບລະດັບນ້ຳເດ້ ແບບວ່າຄາດເອົາເອງເດ້ ຄາດ ແມ່ນໆ ຄາດເອົາຢູ່ຝັ່ງນັ້ນວ່າໃຫ້ໄດ້ 2 ເມັດເດ້. ອ້າວ ບາດນີ້ ໂອ້ ບາດນີ້ ໂອ້ຍ ເຈົ້າເອີຍ 3 ເມັດຢູ່ມຸມນີ້ ຄິດວ່າ 3 ເມັດ ເນາະ ມຸມນີ້ນະ 3 ເມັດ. ຊ່າງແລ້ວເອີຍ ໃສລາວເຮັດແນວໃດ ຈະເຮີຍຄືນັ້ນແທ້ອາຈານ? ຮະ? ລາວເຮັດແນວໃດ ຈະຄືວ່ານັ້ນແທ້? ຮະ? ສະບາຍດີ ສະບາຍດີເນາະ. ມັນກໍເມື່ອຍແລ້ວດຽວນີ້ ເມື່ອຍລາວເອງຫັ້ນແຫຼະ. ເອີ ຂຶ້ນອີກແລ້ວ ຂ້ອຍບໍ່ໄດ້ຂຶ້ນມາເບິດມື້ວານ. ໄປນັ້ນໄດ້ກໍຕ້ອງໄປ ມາເບິ່ງ ມາເບິ່ງຢູ່ ກໍຍັງວ່າ ມາຕອນແລງໂລດ ລາວເວົ້າ ລາວເວົ້າວ່າ ອັນ ຝັ່ງນັ້ນນະ 2 ເມັດ ລາວວ່າ 2 ເມັດ ວ່າຝັ່ງນີ້ນະ ເທົ່າໃດກໍຢ່າແລ້ວ ລາວ ເອົ້າ ກໍເລີຍວ່າ ເອົ້າ ຄື ຕັ້ງເງິນເທີນຢູ່ບາດນີ້ ຕັ້ງຄັກປານຫຍັງ. ມັກສ່ຳໃດຄວາມສູງນະ? ມັກແບບໃດນ້ອງລ້ຽງ? ລ້ຽງເອີຍ ມັກສ່ຳນີ້ບໍ່? ມັກສ່ຳນີ້ບໍ່ນາງ? ສູງຄັກເນາະຕູ້ເນາະ. ສະບາຍດີ ເອີ ໂອ້ຍ ພີ່ນ້ອງເອີຍ ງານແກ້ເບິດບາດ ຕ້ອງໄດ້ຝັງເບິດທຸກຕົ້ນ. ແມ່ນ ຝັງເບິດຢູ່ແລ້ວ. ອັນນີ້ ທາງນີ້ຊິຝັງມັນເລິກສ່ຳໃດກໍຝັງ. ແມ່ນໆ ທາງນັ້ນຊິເລິກສ່ຳໃດກໍເລິກ. ແມ່ນ ຕີນມັນນະບໍ່ກ່ຽວ ຕ້ອງຝັງຢູ່ແລ້ວ ຂໍໃຫ້ມັນໄດ້ຢູ່ລະດັບ 2 ເມັດເບິດເລີຍ. ຕົວໃດຢາກຂຸດເລິກກໍຂຸດເລີຍ ມັນບໍ່ໄດ້ເດ້ ມັນບໍ່ ກ່ຽວ ມັນບໍ່ກ່ຽວກັນເດ້ ບໍ່ກ່ຽວກັບຕີນເດ້. ເພາະວ່າເສົາສັ່ງມາເພື່ອຝັງຢູ່ແລ້ວຕິ. ແມ່ນ ສັ່ງມາເພື່ອຝັງໂດຍສະເພາະຢູ່ແລ້ວ. ເອົາ ເນາະ ເອົາ ກາບທັກທາຍສະບາຍດີ ແລະ ສະຫວັດດີອີກຄັ້ງໜຶ່ງພີ່ນ້ອງເນາະ. ມຸມຊ່າງຈັນນີ້ແຮງຊິຂຶ້ນ ພຸ້ນ ພົບເຈີກັນເດີພີ່ນ້ອງ ສູງເລເວວເລີຍ. ມື້ງາມຍາມດີ ຍົກເຮືອນນ້ອງລ້ຽງ. ເສົາອັນຍົກຂຶ້ນກໍຄັກເນາະ ຍົກຂຶ້ນໄປແລ້ວ ຕຶງເຢິງຢູ່ບາດນີ້ ສູງຄັກປານຫຍັງ. ຊ່າງເປັນແທ້ເດ້ພີ່ນ້ອງເອີຍເນາະ. ໄປ ໂອເຄ ໄປເລີຍ ຈະຄ່ອຍແກ້ໄຂໃຫ້. ແກ້ ຝັງເທົ່າໃດກໍຝັງດອກ ໃຫ້ມັນໄດ້ 2 ເມັດ. ປ່າ ຝັງບໍ່ໄດ້ແລ້ວ. ສູງຕຶງເຢິງຢູ່ຕິ. ຄັກປານຫຍັງບາດນີ້. ຈະໄດ້ຊ່າງຈັນ ບາກນີ້ລົງອີກ ຮະ? ໄວ້ແລ້ວ ບາກບ່າເສົານະ. ມັນຂຸດມັນແຂງແລ້ວເດ້ ຂຸດບໍ່ໄດ້. ບໍ່ໄດ້ຂຸດບໍ່ຊະ? ລາວວ່າຢາກບາກເອົາ ລາວວ່າ ບາກບ່າ ບາກບ່ານີ້ ບ່າເສົາ ແມ່ນ ບາກເສົາໄມ້ພຸ້ນແລ້ວ. ບໍ່ ເສົາໄມ້ບໍ່ຄັກນະ ຕ້ອງຂຸດເນາະວ່າ ມັນບໍ່ຄັກ. ບາກຕົວນີ້ ເຈົ້າຊິບາກບ່າເສົາບໍ່? ບາກລົງ ບາກລົງໃຫ້ມັນຕ່ຳເນາະ. ຄວາມໝາຍຄືຢາກໃຫ້ຝັງ ເຮົາຢາກໃຫ້ຝັງດິນເດ້ ຝັງເລີຍ ຝັງ ເຮົາຢາກໃຫ້ຝັງດິນເດ້. ຝັງເອົາມັນຈັ່ງແໜ້ນ ມາແບບວ່າມັນຍາວໆ ບັດນີ້ນະ ເຮົາຢາກໃຫ້ຝັງດິນໃຫ້. ມັນຈະບໍ່ຕີງເລີຍເນາະ. ແມ່ນ ມັນຈະບໍ່ຕີງ. ໄດ້ສະຫວ່ານ ໄດ້ຢູ່ດອກ ຍັງບໍ່ແຂງປານໃດດອກ. ຍັງດິນໃໝ່ຢູ່ ມັນບໍ່ແຂງປານນັ້ນດອກ. ບໍ່ບາກກະຢ່າ ບ່າມັນ. ບໍ່ເອົາ ເພາະເຮົາໃສ່ ມີແຕ່ຝັງ ເອົາຄວາມແໜ້ນໜາ ຄວາມເລິກຂອງມັນນະ. ກໍໄດ້ ເຮົາຈຶ່ງສັ່ງມາເປັນແມັດ ເຮົາເວົ້າກັນຢູ່ ແມ່ນ ກັບລາວ. ເຈົ້າກໍໄດ້ລົມຢູ່ເຫລອ? ແມ່ນ ລົມ ເວົ້າກັບບ່າວບຸນຢູ່ມື້ນັ້ນເນາະ ບ່າວບຸນເນາະ. ເອົາປະມານ 30 40 ເຊັນເດີ ຝັງໃຫ້. ສ້າງແລ້ວ ມາແລ້ວ ລາວກໍບໍ່ໄດ້ຝັງເດ້. ກໍເລີຍເອົາ ລາວເວົ້າວ່າເອົາໄວ້ ເອົາຕົວນັ້ນເປັນເກນວ່າ 2 ແມັດວ່າ ເຮົາກໍເລີຍມາເບິ່ງ ເພິ່ນວ່າຕັ້ງມັນກະເທີນເຕັມເລີຍ ພີ່ນ້ອງເອີຍເນາະ ເລີຍວ່າຊ່າງ ເຮົາກໍບໍ່ຢາກເວົ້າຫຼາຍແລ້ວນະ ໃນເມື່ອເປັນຊ່າງແລ້ວເນາະ ແມ່ນ ເປັນຊ່າງ ເຮົາເວົ້າເດ້ ເຮົາອອກງານເດ້ ແມ່ນ ເວົ້າຫຼາຍ ຢ້ານແບບວ່າມັນ ສູງແຮງເດ້ ຜິດພາດຢ່າງໃຫຍ່ແຫຼະ. ຈັກລາວຄຳນວນແນວໃດເນາະ ທາງອ້າຍແດດລະ ໂອ້ ພີ່ນ້ອງ. ຕຶງຍັງ ອ່ະ ດຽວເບິ່ງພາບບັນຍາກາດໄປພ້ອມໆກັນເນາະ ດຽວຈັ່ງຄ່ອຍພູດຄຸຍກັນເນາະ ອີກຮອບໜຶ່ງພີ່ນ້ອງເອີຍ ເພາະວ່າເມື່ອຍຫຼາຍຮອບຄືເວົ້າຫັ້ນແຫຼະ ແຕ່ເປັນແນວນີ້ ມີແຕ່ແກ້ແລ້ວປານນີ້ເນາະ. ຄັນເອົາລົງນະ ເອົາລົງສ່ຳຫຼັກອັນໂຕນັ້ນນະ ມັນແກ້ລົງສ່ຳເສົານະ. ມື້ໜ້າເຮົາໄປປີກໍແລ້ວແຕ່ນະ ເຮົາຫາເງິນໄດ້ ເຮົາກໍມາກໍ່ພື້ນມັນນະ ຈ້າງເຂົາມາກໍ່ມັນ. ເຈນີ້ແມ່ນຮອດ 3 ແມັດພຸ້ນເດ້ນີ້ເນາະ ຮອດບໍ່? ປະມານ 2 ແມັດປາຍ. 2 ແມັດ 4 ຝັ່ງທາງນີ້ນະ. ທາງນັ້ນເອົາ 2 ແມັດ 18 ເດ້. ເຮົາເອົາລັບຕົວນັ້ນໄດ້ 2 ແມັດ ເຫັນບໍ່? ທາງນີ້ຕ້ອງເອົາມັນສູງແລ້ວ ທາງນີ້ດິນມັນຄ່ອຍເດ້. ໃຫ້ໄດ້ທາງນີ້ອີກ 2 ແມັດ ທາງນີ້ແຮ່ງລົງຕ່ຳ ຂຸດລົງນີ້ ກະຢ່າໄປ ແກ້ໃຫ້ມັກແບບໃດ ອັນນັ້ນກໍ 2 ແມັດ 18 ຢູ່ນະ ລື່ນແຕ່ 18 ເຊັນຢູ່ນະ ລື່ນຕົງນັ້ນ. ຄວາມສູງ ຄວາມສູງຕົວນັ້ນນະ. ລື່ນ 18 ເຊັນ. ໄດ້ 2 ແມັດເດ້ ມັນນີ້ 2 ແມັດ 18. ເອົາ ມາແລ້ວກໍຈັ່ງຄ່ອຍແກ້ ຄ່ອຍແກ້ເອົາ ພີ່ນ້ອງເອີຍ ເຮັດແນວໃດ ມັນຜິດພາດກັນລະ. ຄົນມາເກີດປະມານ 10 ປາຍເນາະພີ່ນ້ອງ ກໍບໍ່ຫຼາຍປານໃດ. ເບິ່ງໄປນຳກັນພີ່ນ້ອງເອີຍ ຍັງເຫຼືອແຜງໜຶ່ງເນາະ ທີ່ບໍ່ຕູນມາທັນເນາະ ເປັນສອງແຜງແລ້ວ ເສົາເອກເສົາໂທເພິ່ນ ແລ້ວຂຶ້ນແຜງນີ້ກໍແມ່ນລະ ໃຫ້ເພິ່ນແກ້ໂຍກຍ້າຍຊາຍຊອຍເອົາເນາະ ເຮັດຈັ່ງໃດມັນ ຄືເວົ້າຫັ້ນແຫຼະພີ່ນ້ອງເອີຍ ທັງອາຈານລາວກໍໄດ້ພູດຄຸຍ ຫຼືວ່າໂອ້ລົມກັນແລ້ວເນາະ ທາງບໍ່ຕູນກໍບໍ່ໄດ້ຄຸຍ ບໍ່ໄດ້ອັນນັ້ນນຳ ມີແຕ່ອັນຖາມທາງຊ່າງເພິ່ນ ແລ້ວກະເພິ່ນວ່າແນວໃດເນາະ ເພາະວ່າຄຸຍແລ້ວ ແລ້ວກະແລ້ວຫັ້ນນະພີ່ນ້ອງ ແລ້ວກະຄືເວົ້າຫັ້ນແຫຼະ ດ້ວຍຄວາມທີ່ແບບວ່າເພິ່ນກະເປັນຊ່າງເນາະ ເພິ່ນກະໜ້າຊິຮູ້ວ່າມັນເປັນແບບໃດຫັ້ນນະພີ່ນ້ອງເອີຍ ຊິເວົ້າຫຼາຍມັນກະບໍ່ໄດ້ພີ່ນ້ອງເນາະ ຄືຮູ້ກັນຫັ້ນແຫຼະ ແລ້ວພັດອອກມາເປັນຈັ່ງຊີ້ບາດ ມີແຕ່ວ່າເບິ່ງນຳກັນພີ່ນ້ອງເອີຍເນາະ. ປະມານ ໂອ້ຍ ສ່ຳນັ້ນກໍໜ້າຊິ ດ້ານນີ້ມັນຕອກເຂົ້າຄືຊິຍາກເຕີບຢູ່ນີ້ເນາະ ແຂງຢູ່ເດ້ອາຈານ ແຂງອີ່ຫຼີເດ້ ເອົານ້ຳລາຍໃສ່ນຳເດ້. ໃຊ້ສັ່ງຕາຍດິ ຈຳມັບລາວເຮັດ ຄັກໆ ເອົາຕີນ ຕີນມັນໄດ້ກະ ເອົາບໍ່ຈັກໜ້ອຍບໍ່ ມາ ໄປ ຮຶບ ຮຶບ ຈັບກ້ອງໃຫ້ອາຈານລາວກ່ອນພີ່ນ້ອງເອີຍ ອຶກ ອຶກ ໜັກບໍ່ອາຈານ? ໂອ້ ສຸດຍອດເລີຍ. ອຶບ ພຸ້ນແຫຼະ ບັດຍົກຂຶ້ນພຸ້ນແຫຼະບາດນີ້. ແມ່ນຫຍັງນະ? ແມ່ນຫຍັງຖືກນະ? ຖືກໃຈ ຕະປູ ຕະປູຫ້າຮູ. ຝາກເດີພໍ່ໃຫຍ່ເຊຍ. ໂດຍ ໂດຍ ລຸງໜວດໄປແລ້ວບໍ່ ລຸງໜວດ? ໄປແລ້ວ ຖາມວ່າແລ້ວຫຼືບໍ່ ວ່າຍັງ ເພິ່ນວ່າ ຕົວະຂ້ອຍອີກໄດ໋ ໄປແລ້ວ ໄປແລ້ວ ໄປກ່ອນໝູ່ເລີຍ. ບັກໃຫຍ່ເນາະ ຕຶງຢູ່ ໂຈ້ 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 ໂອ້ ໂອ້ ໂອ້. ຈະເຮັດຫຍັງຕິ? ເອົາພໍ່ໃຫຍ່ນ້ອຍເອີຍ ສະບາຍດີລຸງເດີ ສະບາຍດີ. ໂອ້ຍ ຢ່າໄປເວົ້າເຖິງພໍ່ໃຫຍ່ນ້ອຍ. ຊິວ່າແນວໃດ? ບໍ່ໄດ້ມາ ຄືຕາບໍ່ເຫັນນີ້ຕາຍແລ້ວ ເນາະ. ມາຈັບມາບາຍຈັກເລັກຈັກນ້ອຍກໍໄດ້ດອກ. ແມ່ນ ຖ້າວ່າຍົກບໍ່ໄດ້ກໍໄດ້. ຕາຍ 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 ເອົາຢ່າງເງຍເອົາ ຢຸດໄວ້ ເອົາ ຍົກ. ຖ້າໄດ້ລະດັບສ່ຳນັ້ນນະ ໂອເຄເນາະ. ແມ່ນ ດ້ານຫຼັງພໍດີ ຕົວນັ້ນພໍດີງາມແລ້ວ ເພື່ອເຮົາ ແມ່ນ ເພື່ອເຮົາເທພື້ນເທຫຍັງເຂົ້າໄປກໍໂອເຄແລ້ວ. ໂອ້ ກະໂລ່ງອີກ ວ່າບັດຍົກຂຶ້ນລະປ້າ ເຮືອນລາວເນາະ ສູງໃດ ໃຫຍ່ໃດ ໄມ້ໃຫຍ່ໄມ້ຮຶກເນາະ. ມັນມືດ ມັນມືດ ມັນມືດນຳເສົາເດ້ນີ້. ແມ່ນໆ ເສົາມັນໃຫຍ່ ແຕ່ວ່າເສົາ ເສົາຄັກ ງາມພ້ອມ. ແມ່ນ ຖືວ່າສຸດຍອດເລີຍພີ່ນ້ອງເອີຍ. ເສົາມັນໄດ້ລະດັບເພິ່ນເດ ມັນຄຶກຫັ້ນນະ. ແນມເບິ່ງເຮືອນ ຄົນລະເບີກັບເຮືອນໃຈດີນະພີ່ນ້ອງເອີຍ. ດຽວໃຊ້ A ກັບມັນໃຊ້ C ນະ. ແມ່ນໆ ບໍ່ວ່າໄດ້ໃຊ້ ເບີ 1 ກັບເບີ 2 ນະນີ້ ອັນນີ້ເບີ 1 ອັນນີ້ນະເນາະ. ເສົາມັນໃຫຍ່ນະ ມັນແໜ້ນນະ ຄືວ່າແລ້ວມັນຄຶກ ອາຈານນີ້ ຄັກອີ່ຫຼີພີ່ນ້ອງເອີຍ. ແຕ່ວ່ານີ້ແຫຼະ ໃນບັດເພິ່ນນັ້ນຊິແກ້ໄຂນີ້ແຫຼະເນາະ ໜັກໃຫຍ່ສົມ ໃສ່ໄມ້ແລະກິກຂຶ້ນເນາະ. ແມ່ນ ຕ້ອງຕົວນັ້ນແຫຼະ. ມື້ນີ້ຈັກຊິໄດ້ແກ້ຫຼືບໍ່ ບໍ່ ຈະວ່າຊິປະກອບຕົວນີ້ກ່ອນບໍ່ຈັກ. ຕ້ອງຍຶດຕົວນີ້ແລ້ວໄວ້ກ່ອນ ຍຶດຕົວນີ້ກ່ອນ. ລົມພັດມານີ້ລົດບໍ່ແຮງ. ວິ ໃຫຍ່ເສົານີ້ ວ່າຖ້າຢູ່ທີ່ຕ່ຳນີ້ໂອເຄເລີຍເຮືອນ. ແມ່ນ ແຕ່ວ່າເຮົາເອົາດິນເຂົ້າ ແລ້ວເໝາະ ເໝາະຢູ່ ຄຳຢູ່ໝ່ອງຕ່ຳ ສູງເທົ່າໃດຍັງຢູ່ສູງຕິ. ແມ່ນ ສູງແລ້ວກໍແຮງຢູ່ສູງ ອັນນັ້ນຢູ່ບ່ອນຕ່ຳ ໂອ້ ສູງຄັກແຫຼະ. ແຕ່ເອົາດິນຖົມເລັກໆນ້ອຍໆກໍຈົບ. ເນາະ ໃຄແນ່ແຕ່ຍົກຂຶ້ນພີ່ນ້ອງເນາະ ຄົນບໍ່ຫຼາຍເນາະ ແຕ່ວ່າໃສ່ ຮອດບໍ່ໄອ້ຊາວນີ້. ຕອນຂ້ອຍມາແລກໆ ເອົ້າ ຄົນຄືນ້ອຍແທ້ ວ່າຍົກບໍ່ຂຶ້ນວ່າຊັ້ນ ໂອ້ຍ ຕົກໃຈເບິດເລີຍ. ລົບໄປລົບມາ ໄຫວບໍ່ເນາະ ຢ້ານແບບຄົນໜ້ອຍຢ້ານຍົກບໍ່ໄຫວເດ້. ຂັ້ນຕ່ຳມັນຕ້ອງຫຼັກ 3 ກວ່າໆພຸ້ນແຫຼະ. ແມ່ນ ຫຼື 24 25 ເນາະ ຮອດບໍ່ຊັ້ນຊາວນີ້ ຮອດຈັກບໍ່ຈັກ ຮອດບໍ່ ເບິ່ງ ລວມທັງນັ້ນນີ້ 6 8 10 12 14 16 18 20 ເອີຍເນາະ 20 ຄົນ 20 21 22 ຄົນ ລວມກັບຊ່າງປະມານ 25 ໄປ ລວມເບິດເລີຍຕິ ລວມເບິດນະ ໜ້າຊາເລີຍເດ້ ແຜງໃຫຍ່ຄັບ. ເອົ້າ ຈ້ະ ພີ່ນ້ອງເອີຍເນາະ ດຽວຈັ່ງວ່າກັນໃໝ່ອີກເທື່ອໜຶ່ງເນາະ. ໄດ້ຈອກ ໄດ້ຈອກ ຂໍໂຕກ່ອນເນາະ ແລ້ວກໍຂອບຄຸນພີ່ນ້ອງ. ນ້ຳແຊບບໍ່? ຢ່າແລ້ວ ເອົາມາໃຫ້ເພິ່ນໂລດແຫຼະ ມາໂລດ ເອົາມາໃຫ້ເພິ່ນໂລດ. ນ້ຳແຊບບໍ່ນາງ? ແມ່ນ ນ້ຳແຊບ. ເອົາ ໃຫ້ເພິ່ນ ໃຫ້ເພິ່ນຊັ້ນ ໂອເຄ ໂອເຄ ນ້ຳແຊບ ທຳມະດາພີ່ນ້ອງເອີຍ. ຈ່າຍເດີ ເອົາເລີຍ ເລີຍ ຍົກເລີຍນີ້ເດີ. ເອົາຈ່າຍເດີ ໜຶ່ງ ສອງ ຈ່າຍເດີ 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 ໂອ້ ໄປ ໂອ້ ຢ້ານເສົາເດ້ ໂຕຮອງຫັ້ນນະເຮີ້ຍ ເສົາໂຕນັ້ນກໍເຕັ້ນໄປເຕັ້ນມາ ຍັງຢູ່ ຈ່າຍເດີ ຈ່າຍເດີ ໃຈຫາຍໃຈຂວ້ຳນຳໃຈ ແນ່ເສົານີ້ນະ ແພງໂຕນີ້ນະ ຝຣັ່ງໄດ໋ນີ້ເນາະ ສຸດຍອດເລີຍວ່າ ຊ່າງຈັນລົດຍິ້ມເປີຍໆ ແກງຫົວແລ້ວຊ່າງໃຫຍ່ ໂອ້ ເບິ່ງເດີ ຊິແລ້ວບໍລິຫານບໍ່ຄືກັນເນາະ ແມ່ນ ບໍລິຫານອັນ ມັນໄດ້ແກ້ ເມື່ອຍ ເມື່ອຍຫັ້ນແຫຼະ ມັນຖືກຕ້ອງກໍໄດ້ ຕົ້ນງາມເນາະ ບໍ່ໜັກຊິໄປໃສ ໂອ້ ແຮງອີ່ຫຼີເນາະ ເສົາເຮືອນ ແຕ່ວ່າມັນຊິເມື່ອຍໂຕນີ້ແຫຼະ ບໍ່ມີອັນ ຄັນວ່າໄດ້ເຮັດກ່ອນນີ້ ໄດ້ເລືອກກ່ອນເລີຍ ຢາຂອງມີກໍງາມຄືກັນເນາະ ໂອເຄ ໂອເຄລຸງ ເອົາເລີຍ ໃຫ້ລຸງໄປປຸງກັບເຂົ້າກັບນ້ຳ ໂອ້ຍ ບາດນີ້ ໄດ້ ໄດ້ແນ່ ໄດ້ຂຶ້ນຂຽງ ໄດ້ຂຶ້ນຂຽງແລ້ວ ໃຄແນ່ດອກ ມີແຕ່ເພິ່ນຫານັອດແລະຍຶດໄວ້ ຈ່າຍຕົວນີ້ຫຼຸດກີ້ນີ້ ບໍ່ ໃຊ້ຈ່າຍຕົວຜູ້ເຈົ້າ ໂອ້ ຫູແດງເລີຍບໍ່ ເບິ່ງບໍ່ມີ ເຕະລຳເຕະດຳ ເຕະອັງກິດເລີຍດຳ ດີແຕ່ຖືກ ຕໍ່ບໍ່ ຕອນຍົກຕົວນັ້ນເນາະ ມັນຫຼຸດ ຫຼຸດແລ້ວຕະປູມັນຂາດ ພີ່ນ້ອງເອີຍ ອຶບ ເບິ່ງ ບ່າວຕູນພາເບິ່ງມຸມນີ້ກ່ອນ ບ່າວຕູນຢືນຢູ່ສູງເດ້ພີ່ນ້ອງເອີຍ ເອົາ ໃຫ້ເພິ່ນຫານັອດຮອງໃສ່ກ່ອນພີ່ນ້ອງ. ສູງຄັກປານຫຍັງອາຈານນີ້ບັດ ເຈີເບິ່ງລົດນີ້ ໝ່ອງບ່າວຕູນຢືນເດ້ນີ້ພີ່ນ້ອງ. ແມ່ນ ອຶບ ໄປ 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 ໂອ້ ຄັກ ເຫັນເບິດທີບພຸ້ນ ເຫັນເບິດທີບເລີຍ ນີ້ວິວເພິ່ນເນາະ. ເນາະ ຖືວ່າແລ້ວຮຽບຮ້ອຍ ຖືວ່າໂອເຄລະ ຍົກຂຶ້ນແລ້ວເນາະ. ໄປພີ່ນ້ອງ ກັນທັງບ່າວຕູນທັງ ຂໍຈົບຄລິບນີ້ກ່ອນເດີພີ່ນ້ອງ. ຂອບຄຸນ ຂອບຄຸນຫຼາຍໆ ຢູ່ດີມີແຮງເນາະ ໂຊກໝານລ່ຳລວຍ. ສຳລັບຄລິບນີ້ບ່າວຕູນລ່ຳລາແລ້ວເນາະ ດຽວເບິ່ງນຳກັນຕໍ່ໄປພີ່ນ້ອງເອີຍ. ວ່າຊ່າງເພິ່ນຊິແກ້ທັນບໍ່ມື້ນີ້ ຫຼືວ່າຈັ່ງໃດເນາະ ດຽວລໍເບິ່ງລໍຊົມນຳກັນເດີພີ່ນ້ອງ. ສຳລັບຄລິບນີ້ໄປແລ້ວ ສະບາຍດີເດີ.